ສະນັ້ນນີ້ກໍມື້ນີ້ພວກເຮົາຊິໄປຍ່າງອ້ອມ ແຕ່ ແຂວງຜົ້ງສາລີຍ່າງມາລາທອນສະຫຼອງວັນກຳມະກອນສາກົນຄົບຮອບ 140 ປີ. ວັນທີ 30 ເມສາ 2026 ນີ້, ສະຫະພັນກຳມະບານແຂວງຜົ້ງສາລີໄດ້ຈັດພິທີຍ່າງມາລາທອນສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ຄືວັນທີ 1 ພຶດສະພາ 1886 ຫາວັນທີ 1 ພຶດສະພາ 2026 ຂຶ້ນ, ໂດຍການເຂົ້າຮ່ວມຂອງສະຫາຍ ນາງ ພອນແກ້ວ ຄູນສົມເຮືອງ ກຳມະການພັກແຂວງ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ມີບັນດາສະຫາຍການນຳຂັ້ນແຂວງ, ສະມາຊິກກຳມະບານຈາກບັນດາພະແນກການ, ອົງການທຽບເທົ່າຂັ້ນແຂວງ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ກຳມະກອນ, ຊາວຜູ້ອອກແຮງງານ, ຕະຫຼອດຮອດປະຊາຊົນບ້ານເທດສະບານເຂົ້າຮ່ວມ. ວັນກຳມະກອນສາກົນກໍເປັນອີກວັນໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ກັບກຳມະກອນສາກົນ ກໍຄືຊົນຊັ້ນກຳມະກອນລາວ, ການເຕີບໃຫຍ່ຂະຫຍາຍຕົວທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຂະບວນການກຳມະກອນສາກົນ ແລະ ຂະບວນການກຳມະກອນລາວທີ່ໄດ້ປະກອບສ່ວນໃນການສ້າງສາພັດທະນາປະເທດຊາດໃນແຕ່ລະໄລຍະ. ເຊິ່ງວັນທີ 1 ພຶດສະພາແມ່ນວັນທີ່ມີຄວາມໝາຍທາງດ້ານປະຫວັດສາດອັນໃຫຍ່ຫຼວງຂອງກຳມະກອນທົ່ວໂລກ. ທັງນີ້ກໍເພື່ອເປັນການປຸກລະດົມໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ, ໂດຍສະເພາະແມ່ນພະນັກງານລັດຖະກອນທຸກຄົນ ໃຫ້ເຫັນໄດ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ແລະ ທັງເປັນການຍົກລະດັບຄວາມຮູ້ຄວາມເຂົ້າໃຈຕໍ່ວຽກງານກຳມະບານຫຼາຍຂຶ້ນ. ສະນັ້ນ ຍາມໃດພາກລັດກໍຄືອົງການກຳມະບານລາວ ໃນນາມເປັນອົງການຕາງໜ້າຜູ້ອອກແຮງງານ ໄດ້ເອົາໃຈໃສ່ຕໍ່ກຳມະກອນຊາວຜູ້ອອກແຮງງານລາວ, ໂດຍສະເພາະແມ່ນການປັບປຸງຄ່າແຮງງານກັບສະພາບການປ່ຽນແປງໃໝ່ໃນແຕ່ລະໄລຍະ ເພື່ອປົກປ້ອງສິດຜົນປະໂຫຍດທາງດ້ານກົດໝາຍ, ຜູ້ອອກແຮງງານໄດ້ເຂົ້າເຖິງການປົກປ້ອງທາງສັງຄົມ ແລະ ການປົກປ້ອງສິດທິພື້ນຖານທີ່ດີຂຶ້ນເປັນກ້າວໆມາ. ຈາກນັ້ນກໍໄດ້ເລີ່ມຂະບວນການຍ່າງມາລາທອນ, ເຊິ່ງເລີ່ມແຕ່ເດີ່ນໜ້າສຳນັກງານປົກຄອງແຂວງ, ຍ່າງໄປຕາມເສັ້ນທາງຂຶ້ນສຳນັກງານປົກຄອງແຂວງ, ລ້ຽວໄປສາມແຍກບ້ານບຸນເໜືອ, ແລ້ວອ້ອມອະນຸສະຖານປະທານໄກສອນ ພົມວິຫານ, ລ້ຽວຂຶ້ນມາທາງຫຼັງສະໂມສອນແຂວງ, ແລ້ວກັບມາທີ່ເດີ່ນສຳນັກງານປົກຄອງແຂວງ, ລວມໄລຍະທາງ 3 ກວ່າກິໂລແມັດ.